ໂອເຄເນາະ ສະບາຍດີເນາະ ກັບມາອີກແລ້ວເນາະ. ມື້ນີ້ເຮົາຈະມາສອນວິທີການ ເມື່ອຢືນຢັນ KYC ແລ້ວ ຢາກທີ່ຈະເອົາລະບົບໂດເນດຍັດເຂົ້າ OBS ເນາະ. OBS ກໍຄືໂຕນີ້ເນາະ ທີ່ອ້າຍໃຊ້ຢູ່ຕອນນີ້ເນາະ. ເຮັດຈັ່ງໃດເນາະ? ຄລິບນີ້ມີຄຳຕອບເນາະ. ມາເບິ່ງໝ່ອງນີ້ເລີຍເນາະ. ໃຜທີ່ຢືນຢັນ KYC ແລ້ວ ມັນຈະຂຶ້ນວ່າສະຖານະຢືນຢັນແລ້ວເນາະ, ບັນຊີໄດ້ຮັບການຢືນຢັນແລ້ວເນາະທຸກຄົນເນາະ. ປະມານນີ້ເນາະ. ເຮົາກະມາທີ່ໜ້າຂອງວິດເຈັດເນາະທຸກຄົນເນາະ. ມາທີ່ໜ້າຂອງວິດເຈັດເນາະ. ຕໍ່ມານັ້ນກະຈະມາທີ່ເບື້ອງຂວາເນາະ, ກະຈະມີລິ້ງທີ່ເປັນໂດເນດເນາະ. ລິ້ງໂຕນີ້ເວລາທີ່ເຂົາເຈົ້າໂດເນດມາ ມັນຈະຂຶ້ນຢູ່ໜ້າຈໍເຮົາເນາະ. ບໍ່ເຊື່ອດຽວອ້າຍຈະກົດທົດສອບໃຫ້ເບິ່ງເນາະ. ຈະເປັນປະມານນີ້ທຸກຄົນ. ນີ້ຈະເປັນປະມານນີ້ທຸກຄົນເນາະ. ຈະເປັນປະມານນີ້ ສະບາຍດີທ່ານຜູ້ຊົມ ລາວສະຕຣີມໂດເນດ. ສະບາຍດີ. ນີ້ຈະເປັນແບບນີ້ເນາະ. ໃຜທີ່ໂດເນດມາ ມັນກໍຈະຂຶ້ນແບບນີ້ເນາະທຸກຄົນເນາະ. ສ່ວນໂຕນີ້ຈະເປັນຫຼອດໂດເນດເນາະ. ຫຼອດໂດເນດຈະເປັນປະມານນີ້ເນາະ. ຫຼອດໂດເນດຈະເປັນຫຼອດທີ່ເຮົາກຳນົດເງິນເອງໄດ້. ສ່ວນວິທີການໃຊ້ຫຼອດໂດເນດນັ້ນ ເຮົາກໍຈະມາກຳນົດທີ່ ອັນນີ້ຈະເປັນເປົ້າໝາຍໃນການກຳນົດເງິນເນາະ. ສົມມຸດວ່າອ້າຍກຳນົດເງິນມື້ລະ 500,000 ເນາະ. ມັນກໍຈະກຳນົດເປັນເປົ້າມື້ລະ 500,000 ເນາະ ວ່າເປົ້າມື້ນີ້ອ້າຍຕ້ອງເຮັດໃຫ້ໄດ້ 500,000 ປະມານນີ້ນະ. ສ່ວນເລີ່ມຈາກນັບເວລານີ້ ເລີ່ມຈາກນັບເວລານີ້ຈະແມ່ນ ມື້ນີ້ຢາກໄດ້ເປົ້າປະມານ 500,000 ເຮົາກໍກົດໄປເນາະ. ນີ້ເນາະ ຖ້າວ່າຫຼອດເຕັມແລ້ວ ເຮົາກໍສາມາດກົດລ້າງຫຼອດໄດ້ເນາະ. ກົດລ້າງຫຼອດປຶບ ກົດລ້າງຫຼອດ ກົດລ້າງຫຼອດເນາະ ແລ້ວເຮົາກໍມາທີ່ຄລິກວັນທີ ກໍສົມມຸດວ່າເປັນວັນທີ 19 ຊະ. ສົມມຸດວ່າວັນທີ 19 ອ້າຍກໍກົດບັນທຶກ ແລ້ວກໍກົດມາຫຼອດໂດເນດ ຣີຫຼອດເນາະ. ມັນກໍຈະກາຍເປັນສູນຄືເກົ່າເນາະ. ນີ້ປະມານນີ້. ສ່ວນນີ້ຈະເປັນຕັ້ງຄ່າທາມສະຕຣີມ ຕັ້ງຄ່າທາມສະຕຣີມກໍຄືສະຕຣີມບວກລົບ ໂດລົບເວລາຊີ້ນະ ໂດບວກເວລາ ໂດລົບເວລາເນາະ. ອັນນີ້ຄືໃຜທີ່ຢາກທ້າທາຍຕົວເອງກໍລອງໃຊ້ເບິ່ງເນາະ ແຕ່ວ່າອ້າຍກໍຂໍຜ່ານຊະ. ນີ້ເນາະ ກະສ່ວນວິທີການເອົາລິ້ງມາແປະໃສ່ກັບ OBS ນັ້ນ ເຮົາຈະຕ້ອງກົດທີ່ຄັດລອກປຶບ ກົດຄັດລອກເນາະ. ກົດຄັດລອກ ແລະ ມາທີ່ການກົດຕົວບວກເນາະ ກົດຕົວບວກ ແລ້ວເຮົາມາທີ່ຕົວກາໂລກຫັ້ນນະ ບຣາວເຊີ. ຫຼັງຈາກນັ້ນກໍກົດໂອເຄ ກົດໂອເຄປຶບເນາະ ເຮົາມາໝ່ອງນີ້ເນາະ URL ເນາະ ເອົາຕົວນີ້ອອກປຶບ ກົດ Ctrl V ວາງໃສ່ ປຶບ ຈັດຕຳແໜ່ງໃຫ້ຖືກຕ້ອງເນາະ. ຈັດຕຳແໜ່ງໃຫ້ຖືກຕ້ອງ ຫຼັງຈາກນັ້ນກະສາມາດໃຊ້ໄດ້ເລີຍ. ຢ່າລືມປັບຄວາມໃຫຍ່ຄວາມນ້ອຍເດີ. ເຮົາສາມາດກົດທົດສອບລະບົບໄດ້ເນາະ ເຮົາສາມາດກົດທົດສອບລະບົບໃນການຈັດຄວາມເໝາະສົມເນາະ ຢາກໃຫ້ມັນໃຫຍ່ ຢາກໃຫ້ມັນນ້ອຍ ສາມາດຕັ້ງຄ່າໄດ້ເນາະ. ນີ້ ສົມມຸດວ່າຂຶ້ນແບບນີ້ເນາະ ອ້າຍກໍ ສະບາຍດີທ່ານຜູ້ຊົມ ລາວສະຕຣີມໂດເນດ ອ້າຍກໍຈັດປະມານນີ້ ສະບາຍດີ. ນີ້ເຫັນບໍ່ ໃຫ້ມັນເທົ່າກັນປະມານນີ້ເນາະທຸກຄົນເນາະ. ພໍຈະເຂົ້າໃຈບໍ່? ສ່ວນຫຼອດກໍເປັນຄືກັນເນາະ ສ່ວນຫຼອດກໍເປັນຄືກັນເນາະ. ກົດຄັດລອກຢູ່ນີ້ ກົດຄັດລອກຢູ່ນີ້ ແລ້ວກໍມາທີ່ບຣາວເຊີເນາະ ແລ້ວກໍໃສ່ຫຼອດປະມານນີ້ ນີ້ ນີ້ ມັນກໍຈະຂຶ້ນແບບນີ້ເນາະ. ສ່ວນອ້າຍມີຫຼອດຕົວນີ້ເນາະ ອ້າຍກໍຈະບໍ່ໃສ່ແລ້ວເດີ ຂໍອະນຸຍາດລົບກ່ອນ. ກໍປະມານນີ້ເນາະ ວິທີການດຶງລະບົບໂດເນດຈາກເວັບໄປທີ່ OBS ເນາະ. ໃຜທີ່ບໍ່ເຂົ້າໃຈຕົວໃດ ສາມາດຖາມອ້າຍໄດ້ເລີຍເນາະ.